ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ເຜີຍແຜ່ການສ້າງນະຄອນຫຼວງວຽງຈັນສະອາດຢູ່ເມືອງປາກງື່ມ ເພື່ອປຸກລະດົມການມີສ່ວນຮ່ວມສ້າງຕົວເມືອງທີ່ໜ້າຢູ່, ຍືນຍົງ, ອັດສະລິຍະ ແລະ ສົມເປັນນະຄອນຫຼວງຂອງປະເທດລາວ. ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ສົມທົບກັບອົງການປົກຄອງເມືອງປາກງື່ມ ຈັດກອງປະຊຸມເຜີຍແຜ່ຂໍ້ຕົກລົງວ່າດ້ວຍການສ້າງນະຄອນຫຼວງວຽງຈັນສະອາດ ຫຼື ສ ສະອາດ ຂຶ້ນໃນວັນທີ 19 ມິຖຸນາ 2025 ຢູ່ທີ່ສະໂມສອນເມືອງ ໂດຍການເປັນປະທານຂອງທ່ານ ກອງມີ ສີສະໝຸດ ຮອງເຈົ້າເມືອງປາກງື່ມ, ທ່ານ ທົງ ຮຸດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ມີບັນດາຫ້ອງການອ້ອມຂ້າງ, ອົງການປົກຄອງບ້ານ, ພະນັກງານ ແລະ ພາກສ່ວນທີ່ກ່ຽວຂ້ອງ. ທ່ານ ກອງມີ ສີສະໝຸດ ໄດ້ມີຄຳເຫັນວ່າ ມື້ນີ້ຖືເປັນໂອກາດດີທີ່ພວກເຮົາຈະໄດ້ຮ່ວມກັນຮັບຟັງຂໍ້ຕົກລົງວ່າດ້ວຍການສ້າງນະຄອນຫຼວງວຽງຈັນສະອາດ, ເຊິ່ງເປັນວຽກງານໜຶ່ງທີ່ສຳຄັນທີ່ນອນໃນນະໂຍບາຍ 6 ສ ຂອງນະຄອນຫຼວງວຽງຈັນ ແລະ ເພື່ອສືບຕໍ່ນະໂຍບາຍດັ່ງກ່າວ, ນະຄອນຫຼວງວຽງຈັນຈຶ່ງໄດ້ອອກຂໍ້ຕົກລົງວ່າດ້ວຍການສ້າງນະຄອນຫຼວງວຽງຈັນສະອາດ ເພື່ອສ້າງໃຫ້ເປັນຕົວເມືອງທີ່ໜ້າຢູ່, ຍືນຍົງ, ອັດສະລິຍະ ແລະ ສົມເປັນນະຄອນຫຼວງວຽງຈັນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເວົ້າລວມແລ້ວ, ການສ້າງນະຄອນຫຼວງວຽງຈັນສະອາດ ແມ່ນການເຮັດໃຫ້ຕົວເມືອງມີສະພາບແວດລ້ອມທີ່ດີ, ບັນລຸແປດຕົວຊີ້ວັດເຊັ່ນ ເສັ້ນທາງສະອາດ, ເຄຫາສະຖານທີ່ສະອາດ, ພາຫະນະສະອາດ, ສາທາລະນຸປະໂຫຍດສະອາດ, ໂຮງຈັກໂຮງງານສະອາດ, ການບໍລິໂພກສະອາດ, ນ້ຳສະອາດ, ທ້ອງຟ້າສົດໃສ. ດັ່ງນັ້ນ, ຂໍຮຽກຮ້ອງທຸກພາກສ່ວນ ກໍຄືຜູ້ທີ່ເຂົ້າຮ່ວມຮັບຟັງຄັ້ງນີ້ ນຳເອົາຂໍ້ຕົກລົງໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ມີປະສິດທິຜົນ, ພ້ອມຮ່ວມກັນສ້າງນະຄອນຫຼວງວຽງຈັນສະອາດໜ້າຢູ່ ແລະ ບັນລຸໄດ້ຕາມຕົວຊີ້ວັດທີ່ກ່າວມາ. ທ່ານ ທົງ ຮຸດທິລາດ ໄດ້ກ່າວວ່າ ຈຸດປະສົງໃນການລົງເຜີຍແຜ່ຄັ້ງນີ້ ກໍເພື່ອເປັນການຜັນຂະຫຍາຍຂໍ້ຕົກລົງວ່າດ້ວຍການສ້າງນະຄອນຫຼວງວຽງຈັນສະອາດ ໃຫ້ພະນັກງານການປົກຄອງບ້ານໄດ້ຮັບຮູ້ ແລະ ເຂົ້າໃຈຕໍ່ນິຕິກຳວຽງຈັນສະອາດ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານສະອາດຢູ່ທ້ອງຖິ່ນໃຫ້ມີປະສິດທິພາບ, ມີປະສິດທິຜົນ ແລະ ໄດ້ຮັບຜົນສຳເລັດໄປຕາມລະດັບຄາດໝາຍ. ຈາກນັ້ນໃນກອງປະຊຸມ, ທ່ານນາງ ພອນເພັງ ໂຄດປັນຍາ ຫົວໜ້າຂະແໜງຄຸ້ມຄອງຄວາມສະອາດໃນຕົວເມືອງ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ກໍໄດ້ຂຶ້ນເຜີຍແຜ່ຂໍ້ຕົກລົງວ່າດ້ວຍການສ້າງນະຄອນຫຼວງວຽງຈັນສະອາດ ໂດຍມີແປດໝວດ 27 ມາດຕາ, ເຊິ່ງຈຸດປະສົງຂໍ້ຕົກລົງສະບັບນີ້ແມ່ນກຳນົດຫຼັກການນະໂຍບາຍ, ຕົວຊີ້ວັດ, ມາດຕະການກ່ຽວກັບການຄຸ້ມຄອງ ແລະ ການຈັດຕັ້ງປະຕິບັດການສ້າງນະຄອນຫຼວງວຽງຈັນສະອາດ ເພື່ອປະກອບສ່ວນເຂົ້າໃນພາລະກິດສ້າງຕົວເມືອງທີ່ໜ້າຢູ່, ຍືນຍົງ, ອັດສະລິຍະ ໃຫ້ສົມເປັນນະຄອນຫຼວງຂອງລາວ. ພ້ອມນັ້ນຍັງໄດ້ອະທິບາຍເຖິງນິຍາມຄວາມໝາຍຄຳສັບທີ່ໃຊ້ໃນຂໍ້ຕົກລົງ, ນະໂຍບາຍ, ຫຼັກການ, ຂອບເຂດການນຳໃຊ້, ເປົ້າໝາຍ, ຕົວຊີ້ວັດ, ແຜນວຽກ, ກົນໄກການຈັດຕັ້ງປະຕິບັດ, ການຄຸ້ມຄອງຕິດຕາມ, ພັນທະໜ້າທີ່, ການມີສ່ວນຮ່ວມ, ຂໍ້ຫ້າມ, ມາດຕະການ, ງົບປະມານ ແລະ ນະໂຍບາຍຕໍ່ຜູ້ທີ່ມີຜົນງານໃນການຮ່ວມປະຕິບັດ. ສຳລັບການລົງເຜີຍແຜ່ວຽກງານດັ່ງກ່າວນີ້ໃນປີ 2023 ໄດ້ລົງເຜີຍແຜ່ຢູ່ສີ່ເມືອງຄື ເມືອງໄຊເສດຖາ, ສີສັດຕະນາກ, ສີໂຄດຕະບອງ ແລະ ຈັນທະບູລີ. ແລະ ເພື່ອປະຕິບັດຕາມຄຳເຫັນຊີ້ນຳຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ຢູ່ກອງປະຊຸມຫ້ອງການ ຄບຕ ຄັ້ງວັນທີ 9 ພຶດສະພາ 2025 ໂດຍໄດ້ມອບໃຫ້ຫ້ອງການ ຄບຕ ເປັນເຈົ້າການໃນການປະສານສົມທົບກັບບັນດາຫ້າເມືອງ ເພື່ອຮ່ວມກັນສືບຕໍ່ຜັນຂະຫຍາຍເນື້ອໃນຂໍ້ຕົກລົງດັ່ງກ່າວໄປທົ່ວນະຄອນຫຼວງວຽງຈັນ, ກໍຄືໃຫ້ທົ່ວສັງຄົມໄດ້ຮັບຮູ້ ເພື່ອໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງຢ່າງມີປະສິດທິພາບ ແລະ ປະສິດທິຜົນສູງສຸດ. ດັ່ງນັ້ນ, ຫ້ອງການ ຄບຕ ຈຶ່ງໄດ້ສ້າງແຜນລົງເຜີຍແຜ່ເອກະສານ ສ ສະອາດ ຢູ່ຫ້າເມືອງຂອງນະຄອນຫຼວງວຽງຈັນ. ໃນນີ້ສຳເລັດແລ້ວຢູ່ເມືອງຫາດຊາຍຟອງ, ເມືອງສັງທອງ ແລະ ເມືອງປາກງື່ມ ແລະ ຈະສືບຕໍ່ລົງເຜີຍແຜ່ອີກສອງເມືອງຄື ເມືອງນາຊາຍທອງ ແລະ ເມືອງໄຊທານີ.